ນບໍ່ຈັນດີ? ຮ້ອນ. ຮ້ອນ. ໄປອາບນ້ຳມາແລ້ວ? ບໍ່. ບໍ່. ພໍ່ເຈົ້າໄປໃສ? ຈຸດຖ່ານ. ພໍ່ໄປຈຸດຖ່ານບໍ່? ອັນຫຍັງກໍວ່າ ກ່ຽວກັບອຸປະກອນເດັກນ້ອຍ ເດັກນ້ອຍທຳອິດເກີດຫັ້ນນະ ເກີດທຳອິດນີ້ ເຮົາຕ້ອງຊື້ຫຍັງແດ່ ໃນໃຈທີ່ຢາກໄດ້ຫັ້ນແຫຼະ? ຜ້າອ້ອມ ຜ້າອ້ອມເດ້. ຜ້າອ້ອມ. ໂດຍ. ຜ້າອ້ອມ ແພມເພີດນີ້ບໍ່? ບໍ່ແມ່ນເນາະ. ແພມເພີດກໍແມ່ນ ແຕ່ວ່າ ບັດວ່າຄັນເຮົາໃຊ້ແພມເພີດ ເຮົາບ້ານນອກ ມີແຕ່ຜ້າອ້ອມ ມັນຊິປຶ ມີແຕ່ຜ້າອ້ອມທຳມະດາ ຜ້າເຊັດໂຕ ຜ້າຂົນໜູນີ້ບໍ່? ໂດຍ. ອັນນັ້ນບໍ່ ຜ້າອ້ອມ? ໂດຍ. ນ້ອງກໍບໍ່ຮູ້ຄືກັນ ຄ້າຍໆວ່າ ບໍ່ເຄີຍໃຊ້ ເອົາໄວ້ຕຸ້ມຊື່ໆເນາະ. ໂດຍ. ເອົາໄວ້ຕຸ້ມ ຍາມເພິ່ນໄດ້ຂີ້ໄດ້ຍ່ຽວກໍໃຫ້ເພິ່ນຂີ້ໃສ່ຫັ້ນ ເຮົາກໍມີແຕ່ໄປຊັກຊື່ໆເນາະ. ໂດຍ ແບບນັ້ນ. ຖາມແມ່ຄ້າຄືກັນ ເທື່ອຊິໄປຖາມແມ່ຄ້າ. ຄັນອ້າຍຖາມແມ່ຄ້ານີ້ ແມ່ຄ້ານີ້ຮູ້ທຸກຢ່າງ. ເນາະ ແມ່ຄ້າກໍຊິວ່າ ອັນນີ້ກໍເອົາ ອັນນີ້ກໍຕ້ອງເອົາ ອັນນີ້ກໍຕ້ອງເອົາ. ແມ່ຄ້າເດ້ ບໍ່ຕິເຂົາເລີຍ ເຂົາກໍຢາກຂາຍ. ໂດຍ. ເອົາຂະໜົມມາຝາກ ມື້ໜ້າມື້ໃນມາອີກ ມື້ໜ້າມື້ໃນມາອີກເນາະ ຈັນດີເນາະ. ໂດຍ. ຮ້ອນນີ້ບໍ່ ຍາມກາງຄືນນອນຢູ່ນີ້? ຮ້ອນ. ຮ້ອນແຮງບໍ່? ແຮງຈົນ ເມື່ອຄືນບໍ່ໄດ້ນອນ ຍຸງກັດ. ບໍ່ໄດ້ອັນນັ້ນ ໃຫ້ໄປຂຶ້ນນຳແມ່ເຖົ້າຫາ ວ່າຂຶ້ນນອນໃນເຮືອນແມ່ເຖົ້າບໍ່? ຢາກນອນນຳພໍ່ນຳແມ່. ໂດຍ. ຍຸງກັດເພິ່ນວ່າ ພີ່ນ້ອງ ມຸ້ງກໍບໍ່ໄດ້ກາງ. ບໍ່. ຍຸງ ມຸ້ງບໍ່ໄດ້ກາງ ບໍ່ໄດ້ກາງເລີຍ ບໍ່ມີມຸ້ງ. ຕັ້ງບໍ່ມີ. ໂອ້ ບໍ່ມີມຸ້ງ. ໂອ້ຍ ນະ ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຕັດພາບມາຢູ່ບ້ານນ້ອງນົກ ເຊິ່ງກໍເປັນແມ່ທ້ອງແກ່ນະເນາະ ຍິງທ້ອງແກ່ ໄປພີ່ນ້ອງ. ວັນນີ້ກໍມາຢ້ຽມຢາມເພິ່ນ ບໍ່ໄດ້ມານະ ມາດົນເກືອບສີ່ຫ້າມື້ແລ້ວພີ່ນ້ອງ ແລ້ວກໍເລີຍມາຫາເພິ່ນ ຢ້ຽມຢາມຖາມຂ່າວ. ກາງເວັນອາກາດຮ້ອນໆ ໄປພີ່ນ້ອງເອີຍ ອາກາດພຸ້ນຮ້ອນອີ່ຫຼີໃດ໋ ເກືອບຈັກວ່າຊິ 30 ອົງສາພຸ້ນບໍ່ຈັກ 30 ກວ່າພຸ້ນບໍ່ຈັກ ຕາມເບິ່ງນີ້ຮ້ອນຄັກນະ. ແຕ່ເບິ່ງຊ່າງເພິ່ນພຸ້ນ ຊ່າງເພິ່ນລຸຍແດດກໍບໍ່ຍອມລົງ. ໂອ້ ໂຕ ໂອ້ ຢ້ານຕິດແດງ. ເອົາ ໄປພີ່ນ້ອງ ມາຢ້ຽມນ້ອງນົກກັບນ້ອງລົດ ນ້ອງຈັນດີ ພີ່ນ້ອງ. ບໍ່ໄດ້ມາດົນແລ້ວ. ໂອ້ຍ ສະບາຍດີລອຍລະ. ໂດຍ ນ້ອງ ໂອເຄ ພໍ່ແມ່ພີ່ນ້ອງ ນີ້ ນ້ອງຈັນດີກັບແມ່ເພິ່ນສອງຄົນ ມື້ນີ້ອາກາດກໍຄືວ່າແຫຼະ ຮ້ອນ. ບໍ່ມີຫຍັງມາຝາກແຫຼະພີ່ນ້ອງ ຂະໜົມກໍຊື້ຕັ້ງແຕ່ດົນ ກໍບໍ່ເປັນຫຍັງ ກິນທາງໃນມັນເນາະ. ໂດຍ. ຊື້ແຕ່ດົນວ່າຊິແຈກເດັກນ້ອຍ ແຕ່ເພິ່ນບໍ່ມີເວລາຈັກເທື່ອ ໃຫ້ເອື້ອຍເພິ່ນກິນຊະ ກັບນ້ອງຈັນດີ. ຕອນນັ້ນໃຫ້ລູກ ຕົວນີ້ໃຫ້ເຈົ້າ ເອົານີ້ ຕົວຊິບຳລຸງຜູ້ຢູ່ໃນທ້ອງ. ໃຈເດີ. ທາງບ້ານນ້ອງເດີ ເພິ່ນຊື້ນົມ ໂດຍ ຂະໜົມມາຝາກ. ໂດຍ. ຮ້ອນບໍ່ຈັນດີ? ຮ້ອນ. ຮ້ອນ. ໄປອາບນ້ຳມາແລ້ວ? ບໍ່. ບໍ່. ພໍ່ເຈົ້າໄປໃສ? ຈຸດຖ່ານ. ພໍ່ໄປຈຸດຖ່ານບໍ່? ໄປຜູ້ດຽວພ້ອມ? ໂດຍ. ໄປແຕ່ເຊົ້າແມ່ນບໍ່ ອ້າຍຫຼ້າ? ໂດຍ. ເພິ່ນມາແຕ່ຕັກນ້ຳໃຫ້ ແລ້ວກໍເພິ່ນ ໂອ້ ເພິ່ນໄປຕັກນ້ຳ ນ້ຳກິນນີ້? ໂດຍ. ໂອ້ ເພາະວ່ານ້ຳກິນແຖວນີ້ ເພິ່ນໄປຕັກເອົາ ເພິ່ນໃສ່ລົດໄຖເນາະ. ໂດຍ. ຫຼາຍກະຕຸກໃສ່ລົດໄຖໄປຕັກຢູ່ໄກ ພີ່ນ້ອງ ພຸ້ນ ແຖວປ່າແຖວດົງພຸ້ນແຫຼະ. ໂດຍ. ເພາະວ່າຕັກນ້ຳສ້າງເນາະ. ໂດຍ. ອາໄສນ້ຳສ້າງ ນ້ຳບາດານໃນນີ້ກໍມີ ແຕ່ມັນກະ ບໍ່ຄືນ້ຳສ້າງ ມັນກິນແຊບ. ບາດານບໍ່ຄ່ອຍໄດ້ກິນເນາະ ເຂົາບໍ່ຄ່ອຍໄດ້ກິນດອກ ມັນເຄັມ ມັນເຄັມ. ໂອເຄ ພໍ່ແມ່ພີ່ນ້ອງ ອ້າຍເພິ່ນກໍໄປເຜົາຖ່ານ ຄືພໍ່ແມ່ພີ່ນ້ອງຮູ້ກັນນັ້ນແຫຼະ ອາຊີບຫຼັກເພິ່ນກໍເຜົາຖ່ານ ເຮັດນາ ຍາມເຮັດນາກໍເຮັດນາ ໂດຍ ຍາມເຜົາຖ່ານກໍເຜົາຖ່ານນະ. ມື້ນີ້ກໍມາຢ້ຽມເພິ່ນ ພໍ່ແມ່ພີ່ນ້ອງ ບໍ່ມີຫຍັງມາຝາກມາຕ້ອນ ຢາກໃຫ້ເພິ່ນບຳລຸງນົມຫັ້ນແຫຼະ ໃຫ້ລູກນ້ອຍທາງໃນໄດ້ກິນສານອາຫານແຊບໆ ຢາກໃຫ້ແຂງແຮງແຫຼະ ອອກມາຢາກໃຫ້ແຂງແຮງສົມບູນ. ບາງຄົນກໍວ່າຍ້ອນຂາດສານອາຫານ ຜູ້ເກີດກ່ອນຈັ່ງກໍເລີຍເປັນແບບນີ້ຫັ້ນນະ. ໂດຍ ກໍພະຍາຍາມກິນແນວບຳລຸງນີ້ແຫຼະ. ໂດຍ ແມ່ເພິ່ນກໍວ່າ ຈັກວ່ານ້ອງນົກຄະລຳຫຼາຍໄປຈັກນະ. ເພິ່ນກໍບອກຄື ກັນ. ໂອ້ ເພິ່ນກໍບອກຢູ່ບໍ່? ເພິ່ນວ່ານ້ອງນົກຄະລຳຫຼາຍ ກໍເລີຍຂາດສານອາຫານ ເພິ່ນວ່າ ເພິ່ນວ່າ ກໍບໍ່ຮູ້ຄືກັນນີ້ກະ ຢ້ານອັນນັ້ນ ເພິ່ນວ່າຕັດອັນນັ້ນຫັ້ນເດ້ ເຮົາຂ້າສັດຂ້ານັ້ນ ເພິ່ນບໍ່ໃຫ້ເຮັດ. ຂ້າສັດຕັດຊີວິດຕອນເຮົາທ້ອງນີ້ເນາະ. ໂດຍ ຈັກວ່າແມ່ນແຫຼະ ຕອນເຮົາມີລູກມີອັນນີ້ກະ ເພິ່ນບໍ່ຢາກໃຫ້ເຮັດແນວບາບແນວກຳວ່າຊັ້ນເຖາະ. ໂດຍ ແນວຜິດສິນທຳທີ່ມັນຮ້າຍແຮງ ຂ້າສັດຕັດຊີວິດ ພວກສັດໃຫຍ່ໆວ່າຊັ້ນເຖາະ. ຄັນວ່າກົບຂຽດນ້ອຍກໍມັນເປັນເລື່ອງປົກກະຕິເນາະ ຢູ່ບ້ານເຮົາ. ແບບວ່າຢູ່ນີ້ໃຜເດ້ ເຮົາບໍ່ໄດ້ເຮັດດອກ. ໂອ້ ແຕ່ວ່ານີ້ຖືພາຈົນດີນີ້ ຢູ່ພຸ້ນເປັນລູກໃພ້ເຂົາເດ້ ຈຳເປັນນະ. ໂອ້ ເຂົາໃຊ້ໃຫ້ເຮັດ ເຮົາກໍເຮັດ. ຄືຢູ່ບ້ານເຮົານີ້ ເຂົາເຈົ້າກໍຖືບໍ່ ແບບວ່າຄັນມີທ້ອງໃຫຍ່ ມີທ້ອງມານນີ້ກໍ ເຂົາບໍ່ໃຫ້ຂ້າສັດຕັດຊີວິດ. ໂດຍ ເຂົາຖືເນາະ ທາງບ້ານເຮົານີ້ເນາະ. ໂດຍ ມີແຕ່ຜົວຫັ້ນແຫຼະ ເຮັດເນາະ. ພຸ້ນກໍຄືກັນ ຜົວຢູ່ກັບໃຫ້ຜົວຂ້າໃຫ້. ແຕ່ວ່າເວລາຜົວໄປນີ້ເຮັດເອງເດ້ ເວລາເຂົາເອົາມາ ເປັດໄກ່ບໍ່ ຫຼືວ່າຢູ່ພຸ້ນນີ້ແລ່ນຫຼາຍເດ້. ແລ່ນປ່າເນາະ ສັດປ່າເນາະ. ໂອ້ ສັດສະຫງວນຄັບ ຈະເຮັດໄປເລື້ອຍ ໆ. ຢູ່ບ້ານທາງພຸ້ນ ແຕ່ກ່ອນເພິ່ນຢູ່ທາງວິລະເຊໂປນ ພໍ່ແມ່ພີ່ນ້ອງ ມັນຈຳເປັນເດ້ ເປັນໃພ້ເຂົາເນາະ. ໂດຍ ເຂົາໃຊ້ກໍເຮັດແຫຼະ. ຄັນຢູ່ພີ້ຍັງວ່າມີອ້າຍເອື້ອຍນ້ອງພໍ່ແມ່ ຕົວໃດແບບສັດໃຫຍ່ໆ ເພິ່ນກໍບໍ່ຄ່ອຍໄດ້ຂ້າດອກ. ໂດຍ ແນວວ່າກົບຂຽດເປັນເລື່ອງທຳມະດາ. ພວກເປັດພວກໄກ່ນີ້ເພິ່ນກະ ຊ່ວງນີ້ກະງົດໄວ້ກ່ອນນັ້ນແຫຼະວ່າຊັ້ນຊະ. ສະແດງວ່າທາງນີ້ຫັ້ນຖືຢູ່ ໃຫ້ພີ່ນ້ອງຖືຄະລຳຄຳແຄບ ເອີ້ນວ່າຄະລຳເນາະ. ໂດຍ ພວກຍົກເຄື່ອງໜັກເຄື່ອງເບົານີ້ກະ ໂອ້ຍ ກະຊິຄະລຳແດ່ເນາະ ບໍ່ໄດ້ຄະລຳໄດ້ຫາມເລີຍເນາະ. ໂດຍ ຢ້ານ ແຕ່ວ່າບໍ່ມີຜູ້ມີກໍໄດ້ຄະລຳ. ໂດຍ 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 ນັ້ນແຫຼະ ເອົ້າ ກັບຈັ່ງໃດກະບຳລຸງເອົານັ້ນແຫຼະ. ໂດຍ ດຽວບັດເພິ່ນຝາກເງິນມາ ຖ້າເພິ່ນຝາກມາ ຊື້ນົມມາໃຫ້ອີກ ນົມໃຫ້ກິນ ກິນມື້ລະກ່ອງ ມື້ລະກ່ອງ ເຊົ້າແລງບໍ່ ສອງກ່ອງ ກິນກ່ອນນອນບໍ່ ແຮ່ງດີ. ໂດຍ ສ່ຳວ່າບຳລຸງໃຫ້ຜູ້ນ້ອຍແຂງແຮງ ເກີດມາ ໂອ້ຍ ເພາະວ່ານ້ອງກໍອ່ານໜັງສືບໍ່ໄດ້ ຜົວກໍອ່ານໜັງສືບໍ່ໄດ້. ໂດຍ ຈັນດີເດ້ຊັ້ນ ປີໜ້າໄດ້ຮຽນໃຄແນ່ເນາະ. ໃຫ້ຮຽນແຫຼະຈັນດີ. ແມ່ເພິ່ນໃຫ້ຮຽນເດ້. ຢ່າງໜ້ອຍກໍໃຫ້ໄດ້ອ່ານອອກຂຽນໄດ້ພໍເນາະ. ໂດຍ ບໍ່ເຖິງຂັ້ນວ່າ ບໍ່ເຖິງຂັ້ນວ່າເປັນຜູ້ຫຼັກຜູ້ໃຫຍ່. ໂດຍ ພໍໄດ້ອ່ານອອກຂຽນໄດ້ ພໍໄດ້ອ່ານຊື່ແມ່ຊື່ພໍ່ໄດ້. ນະ ໄດ້ຢູ່ດອກ ເບິ່ງຈັນດີເພິ່ນກໍຄັນມີຜູ້ຄວບຄຸມ ໂດຍ ບອກເພິ່ນກໍຄືຊິໄດ້ຢູ່ດອກ. ເພິ່ນກໍບໍ່ໄດ້ວ່າດື້ແບບຈົນບອກບໍ່ໄດ້ ພີ່ນ້ອງ. ໂດຍ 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 ນະ ແລ້ວບັດນີ້ຊິຖາມ ອັນຫຍັງກໍວ່າ ກ່ຽວກັບອຸປະກອນເດັກນ້ອຍ ເດັກນ້ອຍທຳອິດເກີດຫັ້ນນະ ເກີດທຳອິດນີ້ ເຮົາຕ້ອງຊື້ຫຍັງແດ່ ໃນໃຈທີ່ຢາກໄດ້ຫັ້ນແຫຼະ? ຜ້າອ້ອມ ຜ້າອ້ອມເດ້. ຜ້າອ້ອມ. ໂດຍ ຜ້າອ້ອມ ແພມເພີດນີ້ບໍ່? ບໍ່ແມ່ນເນາະ. ແພມເພີດກໍແມ່ນ ແຕ່ວ່າ ແບບວ່າຄັນເຮົາໃຊ້ແພມເພີດ ເຮົາບ້ານນອກ ມີແຕ່ຜ້າອ້ອມ ມັນຊິປຶ ມີແຕ່ຜ້າອ້ອມທຳມະດາ ຜ້າເຊັດໂຕ ຜ້າຂົນໜູນີ້ບໍ່? ໂດຍ ອັນນັ້ນບໍ່ ຜ້າອ້ອມ? ໂດຍ ນ້ອງກໍບໍ່ຮູ້ຄືກັນ ຄ້າຍໆວ່າ ນ້ອງກໍບໍ່ເຄີຍໃຊ້ ເອົາໄວ້ຕຸ້ມຊື່ໆເນາະ. ໂດຍ ເອົາໄວ້ຕຸ້ມຍາມເພິ່ນໄດ້ ຂີ້ໄດ້ຍ່ຽວກໍໃຫ້ເພິ່ນຂີ້ຊະ ເຮົາກໍມີແຕ່ໄປຊັກຊື່ໆເນາະ. ໂດຍ ແບບນັ້ນ. ໂດຍ ຖ້າ ເຮົາຊິເວົ້າໃສ່ເພິດໆ ເຮົາກໍ ມັນຊິເປືອງເນາະ ມັນຊິເປືອງອີກ ເຮົາບໍ່ມີເງິນໃຊ້ ກໍຊິໄດ້ໃຊ້ເທື່ອດຽວ ບັດເທື່ອໜ້າເບິດ ບໍ່ໄດ້ໃຊ້. ໂດຍ ຄັນວ່າຄືຜ້າອ້ອມນີ້ເຮົາໃຊ້ຫຼາຍປີອ້າຍ. ຍັງໃຊ້ຫຼາຍປີ ແຕ່ວ່າລູກເຮົາໃຫຍ່ເຮົາກໍຊັກເອົາໄວ້ອີກ. ເອີ ຖືກໆ ມີຫຍັງອີກບັດນີ້ ຫຼັງຈາກອັນນັ້ນ ໂຕຊິຕຽມໄວ້ຫັ້ນນະ ອີກຈັກເດືອນນີ້ ເບິດເດືອນນີ້ເດ້ນີ້ ເດືອນ 3 ນີ້ ເດືອນ 4 ກໍໃກ້ແລ້ວນີ້. ຈັກອີ່ຫຍັງ ນ້ອງກໍບໍ່ຮູ້ຊິເວົ້າ. ວ່າຈັ່ງວ່າ ຮູ້ກໍບອກ ແມ່ເພິ່ນຝາກເງິນມາ ເພິ່ນກໍຢາກໃຫ້ຂ້ອຍໄປຊື້ໃຫ້ ຊື້ໃຫ້ອຸປະກອນການລ້ຽງລູກນີ້ແຫຼະ ພວກນອກພວກນົມ ມັນມີຫຼາຍຢ່າງຫັ້ນແຫຼະ ແຕ່ຂ້ອຍກໍບໍ່ກ້າເວົ້າດອກ. ເພິ່ນໃຫ້ສ່ຳໃດກໍດີໃຈລະອ້າຍເອີຍ. ບໍ່ແລ້ວເພິ່ນກະຊ່ອຍມາເຕັມທີ່ຢູ່ດອກເພິ່ນນະ ບັດອອກດີອີ່ຫຼີກໍເພິ່ນຊ່ອຍອີກເທື່ອໜຶ່ງ. ໂດຍ ໄດ້ຍິນແບບນີ້ເຮົາກໍດີໃຈເນາະ. ໂດຍ ສ່ຳນີ້ກໍດີໃຈລະອ້າຍເອີຍ ເພາະວ່າເພິ່ນກະດີຕົນສົງສານ ເພິ່ນຢາກໃຫ້ນ້ອງຜູ້ເກີດລ່າສຸດນີ້ກະສົມບູນວ່າຊັ້ນລະ. ໂດຍ ສົມບູນແຂງແຮງທີ່ສຸດ ພໍໃຫຍ່ຂຶ້ນມາໃຫ້ໄດ້ລ້ຽງພໍ່ລ້ຽງແມ່ໄດ້. ໂດຍ ນັ້ນແຫຼະ ກໍເລີຍມາຖາມ ດຽວຊິປຶກສາກັນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ຊິຖາມເພິ່ນ ຕ້ອງເອົາອີ່ຫຍັງແດ່ ບ່າວນ້ອງກໍຊິຝຶກໄວ້ເປັນພໍ່ລູກອ່ອນແຫຼະ ບາງເທື່ອອະນາຄົດບໍ່ແນ່ເນາະ ມີຄອບມີຄົວ ໂດຍ ມີຄອບມີຄົວຄືເຂົາ ພໍຊິໄດ້ຮູ້ຈັກແນວຊື້ແນວໃຊ້ ຖາມແມ່ຄ້າຄືກັນ ເທື່ອຊິໄປຖາມແມ່ຄ້າ. ຄັນອ້າຍຖາມແມ່ຄ້ານີ້ ແມ່ຄ້ານີ້ຮູ້ທຸກຢ່າງ. ເອີເນາະ ແມ່ຄ້າກໍຊິວ່າ ອັນນີ້ກໍເອົາ ອັນນີ້ກໍຕ້ອງເອົາ ອັນນີ້ກໍຕ້ອງເອົາ ແມ່ຄ້າເດ້ ບໍ່ຕິເຂົາເລີຍ ເຂົາກໍຢາກຂາຍ. ໂດຍ ຜູ້ຢາກຂາຍກໍມີແຕ່ວ່າສຳຄັນເບິດ. ໂດຍ ແຕ່ນ້ອງຫັ້ນ ສ່ຳນີ້ກໍດີໃຈແລ້ວ ໄດ້ຍິນສ່ຳນີ້ອ້າຍ. ບໍ່ກ້າຊິເວົ້າວ່າຢາກໄດ້ໂຕນີ້ ຢາກໄດ້ໂຕນັ້ນ. ໂອເຄ ໂອເຄ ເຂົ້າໃຈ ເຂົ້າໃຈ ບາງເທື່ອເນາະ ແລ່ນໄປແຖວເຂດເຊໂນນີ້ເຫັນຫຼາຍຢູ່ ໝ່ອງເຂົາຂາຍເຄື່ອງກ່ຽວກັບເຄື່ອງໃຊ້ເດັກນ້ອຍ ເປັນຮ້ານເລີຍ. ໂດຍ ເບບີ້ຊັອບ ໃຫ້ພີ່ນ້ອງ ເປັນຮ້ານສຳລັບເດັກນ້ອຍນີ້ແຫຼະ. ໂອ້ ຄັກໆ ແມ່ນແຫຼະ ຄິດອອກແລ້ວ. ຖ້າເພິ່ນຝາກເງິນມາ ເພິ່ນວ່າຊິຝາກຢູ່ ມື້ນີ້ມັນເປັນວັນຢຸດຂ້າລາຊະການໄປພີ່ນ້ອງ. ເອົ້າ ບັດນີ້ ເລື່ອງຫຍັງກໍ ກະຕໍໄມ້ເພິ່ນກໍຍັງທັນອອກເນາະ ຖ້າເປັນຫຍັງດອກ ຖ້າດົນໆໄປ ຈູດຖ່ານແລ້ວກໍຊິອອກແລ້ວ ເທື່ອມື້ອື່ນນີ້. ຕອນນີ້ອ້າຍເພິ່ນກຳລັງເອົາຖ່ານ ເອົາໄມ້ເຂົ້າເຕົາ ເອົາໄມ້ເຂົ້າແລ້ວກໍຈູດຖ່ານໃຫ້ມັນຕິດຄັກແນ່ເນາະ. ໂດຍ ເພິ່ນກໍຊິເອົາອອກແລ້ວ. ແລ້ວບັດນີ້ເລື່ອງເຮືອນເພິ່ນກໍວ່າທີຫຼັງພຸ້ນແຫຼະ ຫຼັງສົງການແລ້ວ ຫຼັງສົງການນີ້ 11 ເສົາໄດ້ແມ່ເພິ່ນວ່າ. ໂດຍ ຖາມເພິ່ນແດ່ເດີ ຊ່າງເຮັດ 11 ເສົາ 11 ເສົາ 11 ຕອນນັ້ນເພິ່ນວ່າເກົ້າເນາະ ບັດນີ້ເພິ່ນເພີ່ມເປັນ 11. ໂດຍ 11 ເສົານີ້ບໍ່ຮູ້ວ່າມັນຊິອອກເປັນໂໝດໃດກໍບໍ່ຮູ້. ໂດຍ ກໍເລີຍມາແຈ້ງຂ່າວດີ. ໂດຍ ຕອນນັ້ນເກົ້າເສົານີ້ຖືວ່າແບບດິນເກົ້າເສົາກວ້າງ 9 ແມັດນີ້ ມັນຖືວ່າມັນຫ່າງໂພດ. ໂດຍ ແຕ່ວ່າໄດ້ຍິນແມ່ເພິ່ນວ່າເຮັດ 11 ເສົາ ອາດຈະມີຊົງມີຫຼ່ຽມຈັ່ງໃດກໍບໍ່ຮູ້ຄືກັນ ໃຫ້ພີ່ນ້ອງ. ໂດຍ ເພາະວ່າຄັນເກົ້າເສົາປະມານ 8 ແມັດນີ້ ພໍຊິໄດ້ຢູ່. ອັນນີ້ກະບ່າວນົງກະບໍ່ເຄີຍເຮັດເຮືອນດອກ ແຕ່ວ່າບາງຄົນກໍວ່າມັນກວ້າງມັນຫ່າງໂພດເດ້ 9 ແມັດ 9 ແມັດນີ້ເກົ້າເສົາ. ໂອ້ ກະບໍ່ແນ່ ພີ່ນ້ອງຄິດເຫັນຈັ່ງໃດກະສາມາດຄອມເມັນໄດ້ນະ ວ່າພີ່ນ້ອງ ບ່າວນົງກະມີແຕ່ມາແຈ້ງນ້ອງເພິ່ນຫັ້ນແຫຼະວ່າ ໂດຍ ເພິ່ນເພີ່ມ 11 ເສົາໃຫຍ່ຢູ່. ຊັ້ນລ່າງນີ້ເປັນດິນທຳມະດາ ເທພື້ນທຳມະດາ ເທພື້ນແບບ 50 ເຊັນໂລດໄດ໋. 50 ເຊັນອີກ. ຄືເກົ່າໄດ໋ບັດນີ້. ໂດຍ ເພິ່ນບອກຢູ່ບໍ່? ໄດ້ຍິນເພິ່ນບອກ ເພິ່ນວ່າ ລູກເອີຍ ອົດເອົາກ່ອນເດີ ເພິ່ນວ່າ ຫຼັງສົງການແລ້ວແມ່ຊິເຮັດເຮືອນໃຫ້ ເພິ່ນວ່າ. ຮະ. ດີແລ້ວ ເພິ່ນກໍຍັງບອກ ເພິ່ນວ່າເຮັດເຮືອນໃຫ້ເຮືອນສອງຊັ້ນນະລູກ ເພິ່ນວ່າ. ຂ້ອຍວ່າແມ່ເອີຍ ຂ້ອຍບໍ່ຕິ ແມ່ເຮັດແບບໃດລູກກໍເອົາບໍ່ ເພິ່ນວ່າເພື່ອອະນາຄົດລູກ ຂ້າງໜ້າອີກ ເພິ່ນວ່າ ແມ່ນ ໃຫ້ມີສາມຫ້ອງສີ່ຫ້ອງ. ແຕ່ເພິ່ນຊິໃຫ້ແບບເວລາວັນສິນວັນພະໃຫ້ມີ ຫ້ອງພະ ຫ້ອງພະແດ່ ເພິ່ນບໍ່ໄດ້ກາບໄດ້ໄຫວ້. ໂດຍ ຮັກສາສິນເດ້ບາດນີ້ ເດີລອຍເດີ ຮັກສາສິນເດີບາດ ວັນສິນລະ ວັນສິນ ວັນຫຍັງກໍຂຶ້ນແຫຼະ ຂຶ້ນຫ້ອງໄຫວ້ພະແລ້ວກາບ ກາບແລ້ວຈັ່ງໄປນອນ. ຄັນມື້ໃດ ຄັນວ່າບໍ່ໄດ້ຄາວຽກອີ່ຫຼີ ລາວກໍເອົາແຕ່ວັນສິນເນາະ. ໂດຍ ບ້ານເຮົາເກັບດອກໝອກດອກໄມ້ໃສ່ຂັນຫ້າ ກາບຫົວບ່ອນນອນ. ອັນນີ້ມີຫ້ອງພະຕ່າງຫາກເດ້ ຂອງເພິ່ນນັບເດ້ ເພິ່ນວ່າເອົາລູກສາມຄົນເດີ. ຫ້ອງມັນມີຈັກຫ້ອງ ຢູ່ຕາລາງອີກ ກະເຮັດຫ້ອງ ຢູ່ຕາລາງເຮັດຫ້ອງອີກຫ້ອງໜຶ່ງ. ບໍ່ຮູ້ນຳເພິ່ນ ວ່າໄດ້ຍິນແມ່ເວົ້າແບບນັ້ນ ກໍຊິແມ່ນແຫຼະ ທາງເທິງນີ້ສາມຫ້ອງ. ໂດຍ ຫ້ອງໃຫຍ່ ຫ້ອງສອງຫ້ອງ ຫ້ອງນ້ອຍຫ້ອງໜຶ່ງ. ໃຫ້ນີ້ແຫຼະຈັນດີ ແລະລູກເຈົ້າບັດໃຫຍ່ສອງຄົນມາ ບັດໃຫຍ່ຂຶ້ນມາກະພໍໄດ້ແຍກກັນນອນ. ໂດຍ ຄັກໆໆ ໄປພີ່ນ້ອງ ເບິ່ງຕາມແມ່ເພິ່ນເວົ້ານີ້ ຕາມຟັງນະ ຕາມຟັງເພິ່ນເວົ້ານີ້ ເຮືອນນີ້ຊິງາມຢູ່. ແຕ່ວ່າກະເຮົາຖ້າເບິ່ງຕິດຕາມໄປນຳກັນ ຫຼັງສົງການແລ້ວ ຊ່ວງນີ້ຕ່າງປະເທດກະມັນບໍ່ສະຫງົບ ເກີດແຕ່ສົງຄາມ. ການໂອນເງິນກະຍາກ ໄປພີ່ນ້ອງ ເພິ່ນວ່າ ຊ່ວງນີ້ກະ ໂອ້ຍ ໂອນເງິນຈາກອອສເຕຣເລຍຫາປະເທດລາວກະ ເພິ່ນວ່າຢາກຍາກແດ່ຊ່ວງນີ້. ເພິ່ນກໍບອກລູກເລີຍ. ໂອ້ ເພິ່ນບອກ ເພິ່ນກໍບອກຄືກັນ. ໂອ້ ເພິ່ນວ່າ ລູກເອີຍ ໂທລະສັບຫາ ອົດໄວ້ກ່ອນເດີ. ເພາະວ່າເປັນຫຍັງນະແມ່ເອີຍ ເວລາແມ່ຫຍຸ້ງຍາກກໍບໍ່ແມ່ນວ່າເສຍນັ້ນເສຍແບບເວົ້າແບບນີ້ແບບນັ້ນ ບໍ່ດອກ ແລ້ວແຕ່ໃຈແມ່. ທາງນີ້ບໍ່ໄດ້ຣີບ ບໍ່ໄດ້ຟ້າວເນາະ. ໂດຍ ໄດ້ກໍເອົາ ບໍ່ໄດ້ກໍບໍ່ເອົາ ຄືແມ່ເພິ່ນຢາກ ໂດຍ ແມ່ເພິ່ນນະຢາກຊື້ມືຖືໃຫ້ໄປພີ່ນ້ອງ ມືຖືໃຫ້ຜົວນ້ອງນົກນີ້ເຄື່ອງໜຶ່ງ ໃຫ້ນ້ອງເພິ່ນນີ້ໃຫ້ເຄື່ອງໜຶ່ງ. ທີ່ຈິງອັນແຖວເຂດນ້ອງນີ້ເຂົາບໍ່ໄດ້ໃຊ້ກັນດອກເນາະ ຄືນີ້ ຄືແບບນີ້ແຫຼະ ນ້ອງເພິ່ນກໍນັ່ງຫຼິ້ນກັບປ້າກັບລຸງກັບ ໂດຍ ອັນນີ້ ແບບເວລາມີຈຳເປັນຫັ້ນຢາກໄດ້ ມີແຕ່ວ່າຍາມຈຳເປັນນັ້ນ. ໂດຍ ແຕ່ແບບວ່າຜົວໄປເຂົ້າໄປຂາຍ ຄ່ຳມືດມາຍັງບໍ່ເຫັນມາກໍຢາກໂທຫາ ມີແຕ່ແບບນີ້ເນາະ. ໂດຍ ເວລາໄປນີ້ໄປນັ້ນ ຄືຜົວຂ້ອຍນີ້ລາວມັກໄປຂາຍຖ່ານ ເທື່ອໄປກັບລູກນີ້ ເວລາເຮົາຢູ່ເຮືອນເຮົາເປັນຫ່ວງເນາະ ເຮົາຢາກໂທກໍ ບາງເທື່ອໂທລະສັບຄັນເພິ່ນເອົາໄປ ເຮົາກໍບໍ່ມີບ່ອນໂທອີກ. ແມ່ນແຫຼະ ພໍຢາກໂທຖາມຫາກັນ ຄືກັບ ໂດຍ ພໍ່ບ່າວກິມ ຮູ້ຈັກບໍ່? ພໍ່ບ່າວກິມ ໂດຍ ຮູ້ຈັກ ຄືມື້ວານນີ້ ພໍ່ບ່າວກິມໄປຂາຍຕະຫຼາດນ້ອຍຕັ້ງແຕ່ເຊົ້າຈົນ 4 ໂມງແລງກໍຍັງບໍ່ມາ. ແມ່ບ່າວກິມຈົ່ມມາ ອັນ ມາບອກຂ້ອຍຢູ່ເຮືອນໃຫ້ໂທຫາແດ່ເພິ່ນນະ ຈັ່ງຊີ້ ຈັ່ງຊີ້ໄດ້ຫຍັງວະ ແບບນັ້ນຫັ້ນແຫຼະ ມັນຍາກ ອັນນີ້ກໍຍາກ ຢ້ານໄປຜູ້ດຽວ. ແມ່ນ ບາງເທື່ອນະແນວນີ້ແຮ່ງກະຕິກໂຈນຫຼາຍ ຄູ່ມື້ເນາະ ຄູ່ມື້ແຮ່ງໂຈນຫຼາຍ ມີແຕ່ປຸ້ນກັນຂ້າກັນໄປ ພີ່ນ້ອງເອີຍ. ແມ່ນ ກົດໝາຍບ້ານເມືອງກະເຮັດຫຍັງບໍ່ໄດ້ແຫຼະ ເພາະວ່າມັນຢູ່ປ່າຢູ່ໂຄກຢູ່ບ້ານນອກ ເພື່ອຊິມາກະ ໂອ້ຍ ເອົ້າ ມື້ນີ້ກະຖືວ່າສ່ຳນີ້ເພິ່ນ ພີ່ນ້ອງ ມາຢ້ຽມເພິ່ນ ບໍ່ໄດ້ມາຫຼາຍມື້ ວ່າຊັ້ນລະ ກະຫຼາຍມື້ເຕີບ ຕັ້ງແຕ່ດົນແລ້ວ ກະເລີຍມາຢ້ຽມ ເອົາຂະໜົມມາຝາກ ມື້ໜ້າມື້ໃນມາອີກ ມື້ໜ້າມື້ໃນມາອີກເນາະ ຈັນດີເນາະ. ໂດຍ ຮ້ອນນີ້ບໍ່ ຍາມກາງຄືນນອນຢູ່ນີ້? ຮ້ອນແຮງບໍ່? ແຮງຈົນ ເມື່ອຄືນບໍ່ໄດ້ນອນ ຍຸງກັດ. ບໍ່ໄດ້ ອັນນັ້ນ ຂ້ອຍໃຫ້ໄປຂຶ້ນນຳແມ່ເຖົ້າຫາ ວ່າຂຶ້ນນອນໃນເຮືອນແມ່ເຖົ້າບໍ່? ຢາກນອນນຳພໍ່ນຳແມ່. ໂດຍ ຍຸງກັດເພິ່ນວ່າ ພີ່ນ້ອງ ມຸ້ງກໍບໍ່ໄດ້ກາງ. ບໍ່ ຍຸງ ມຸ້ງບໍ່ໄດ້ກາງ ບໍ່ໄດ້ກາງເລີຍ ບໍ່ມີມຸ້ງ. ຕັ້ງບໍ່ມີ. ໂອ້ ບໍ່ມີມຸ້ງ ໂອ້ຍ ນະ ພີ່ນ້ອງ ແຕ່ຄັນບໍ່ມີມຸ້ງ ຫັ້ນ ເອົາເສື້ອໄກວ 10 ໂມງ 11 ໂມງ ປັດໄປປັດມາ ເພື່ອຍຸງຊິນອນ ເພື່ອຍຸງຊິເບິດເນາະ. ໂດຍ ເຖິງຮອດ ໂຕ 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 ບໍ່ໄດ້ຊື້ແບບ ເຮືອນແມ່ເຖົ້ານີ້ໃຜແນ່ນອນໃນມຸ້ງ. ໄປ ໄປພີ່ນ້ອງເອີຍເນາະ. ດຽວຫາທາງຄົ້ນຄວ້າໃຫ້ກ່ອນພີ່ນ້ອງ. ແຕ່ມື້ອື່ນວັນຈັນປະມານນີ້ແຫຼະ ຖ້າແມ່ເພິ່ນມາໂອນເງິນໃຫ້ ບ່າວນົງຊິຊື້ມຸ້ງໃຫ້. ເພິ່ນວ່າຊື້ຊຸດໃຫ້ນ້ອງຈັນດີນຳ. ໃສ່ຊຸດຕົວໃໝ່ເດີ ໃສ່ເສື້ອຕົວໃໝ່ ເນາະ. ໃສ່ເສື້ອຕົວໃໝ່ຕົວງາມ. ເກົ່າກໍຢ່າມັນ ແມ່ດຸຢູ່ ແມ່ຊັກ ດຸຢູ່ ນັກທ້ອງຄືກັນຕິ. ດຸ ຊັກນີ້ກໍຊັກ ແຕ່ວ່າເຮົາຊັກກະຫຼາຍມື້ແລ້ວຈັ່ງຊັກ ເຮົາໃສ່ນ້ຳເພິ່ນ. ເຮົາໃສ່ນ້ຳເພິ່ນເນາະ. ເຮົາກໍເກງໃຈ. ແມ່ນຢູ່. ບາງເທື່ອກໍບໍ່ໄດ້ຊັກ ບາງເທື່ອກໍຊັກ ເພາະວ່າເພິ່ນຍັງໃສ່ນ້ຳເຂົາຢູ່ ພໍ່ແມ່ພີ່ນ້ອງ. ເພິ່ນກໍດົນໆຊັກເທື່ອໜຶ່ງ ເພາະວ່າທັງນ້ຳແດ່ ທັງໄຟນຳ ເພາະວ່າເພິ່ນໃສ່ໄດ ໂດຍ ໃສ່ປ້ຳ. ໂອເຄ ເຮົາມີ 10 20 ເຮົາກໍ ຄ່ອຍຊັກເທື່ອໜຶ່ງ ໃຫ້ເຂົາ. ໂອ້ ຄ່າໄຟຄ່ານ້ຳ. ເຮົາມີ 10 20 ພັນກໍໃຫ້ແຕ່ລະເດືອນບໍ່? ໂດຍ. ຊ່ອຍຄ່ານ້ຳຄ່າໄຟເນາະ. ໂດຍ ແຕ່ວ່າເຮົາໃສ່ນ້ຳມັນກໍເປືອງແດ່. ແມ່ນແຫຼະ ດີແລ້ວ. ສ່ຳນີ້ກໍບຸນແລ້ວອ້າຍເອີຍ ເຂົາໃຫ້ໃຊ້. ຖ້າເບິ່ງໂອກາດຕໍ່ໄປ ບັດໄປຢູ່ໝ່ອງໃໝ່ແຮ່ງຊິບໍ່ມີນ້ຳເລີຍຊັ້ນ. ໂດຍ ບໍ່ມີເລີຍ. ບໍ່ມີນ້ຳເປັນຂອງເຈົ້າຂອງ. ໃຊ້ໄດ້ດອກ ມັນຊິຮອດເດືອນ 6 ແລ້ວ ນ້ຳສັງເຮົາກໍໃຊ້ໄດ້. ເຮົາໂຕງເອົາເນາະ. ໂດຍ ແບບນ້ຳຫ້ວຍ ນ້ຳອັນນັ້ນເຮົາໃຊ້ໄດ້. ໂດຍ ໂດຍ ໄດ້ ແລ້ວກໍແລ້ວ. ພໍອາບໄດ້. ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ຂອບອົກຂອບໃຈ ຂອບພະຄຸນຫຼາຍໆ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ສະບາຍດີ.